ກໍເລີຍໃຈດີ. ຕັ້ງແຕ່ເປັນຈັ່ງໃດຄືຊຸດໂຊມແທ້ບາດນີ້? ເມື່ອຍ ເມື່ອຍອີກແລ້ວ. ເອີຍ ຊ່າງເປັນເລັກຄົນນ້ອຍ ຢູ່ໃສຄົນນ້ອຍຄືບໍ່ເຫັນ? ນີ້ຄົນນ້ອຍ ໂອ້ຍ ເປີດຂີ້ພຸງໄວ້ເຍືອງກ້ອງໃສ່ ເຍືອງເອງເລີຍ ເຍືອງເອງເລີຍ. ໄປເບິ່ງທາງນັ້ນກ່ອນເດີ ເພິ່ນໄດ້ຫຍັງມາສູ່ຊ່າງກິນຕອນທ່ຽງນີ້. ປໍດ ສະບາຍດີນ້ອງຖ້ວຍ. ໂອ້ ສະບາຍດີ. ເຮັດຫຍັງອັນນີ້ ເຮັດຫຍັງອັນນີ້? ຊີ້ນໝູ. ໂອ້ ຍ່າງໝູກິນຕອນທ່ຽງ. ລະຊິລາບ ຊິເຮັດນ້ຳຕົກບໍ? ແມ່ນ. ໂອ້ ເຈົ້າມີນ້ຳມັນລະທອດເອົາ ມັນຈັ່ງສຸກໄວ ໄດ້ກິນໄວ. ມັນທອດເບິ່ມໆຄາວດຽວ. ໃຫ້ມັນແຫ້ງໆ. ອໍ ຊອຍ. ຕຸກເປັນຫຍັງຍິ້ມນ້ອຍຍິ້ມໃຫຍ່ຢູ່ນີ້ຮະ? ໄປເລີ່ມຮາກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ສະບາຍດີເດີ ເບິດສຸຄົນເດີ. ສະບາຍດີ ສະບາຍດີ ສະບາຍດີ. ເປີດພາບຂຶ້ນກະຕອນທ່ຽງ ທີມງານ ຫິວເຂົ້າແລ້ວ ນ້ອງຢູທູບ ເລີ່ມມາເຊົາຮົ່ມ ຫິວເຂົ້າບໍ່? ເວົ້າດິ ເຈົ້າບໍ່ໄດ້ເອົາຊື້ລາບຊີ້ນລາບຫຍັງມາບໍ່ນີ້? ເຈົ້າບໍ່ໄດ້ກິນເນາະ. ໂອ້ເນາະ ເວົ້າໄປ ເຈົ້າກໍໄດ້. ໂອ້ ພາກັນມາສາມທ່ານມື້ນີ້ ສາມທ່ານ ສາມຄົນ. ເອີ ສາມຄົນ. ທ່ານໜຶ່ງໄປໄດ້ຈ້ະ. ແມ່ນ ທ່ານໜຶ່ງກຳລັງມາ. ທ່ານໜຶ່ງເພິ່ນກຳລັງແບບ ເພິ່ນຖາມມາຜູ້ດຽວບໍ່? ໃຫຍ່ໃສ່ສວຍມາ ໃຫຍ່ໃສ່ສວຍມາ. ເອີ ເພາະວ່າເພິ່ນອອກໄຮ່ອອກນາເດ້. ຂຸດໜອງປູໜອງປາເພິ່ນໄດ້ຊຸມື້. ໄດ້ຫຍັງສູ່ກັນກິນນີ້ ຄືພາກັນກິນກວາກກິນ ຂຸດໜອງປາເພິ່ນ ຄືຜູ້ຈ້າງເຂົາດຸດເລີຍ. ຂຸດໜອງປາຊ້ຳນັ້ນນະ. ນີ້ທາງຂອງນ້ອງບອຍນີ້ເດ້. ຫັ້ນ ມີຄົນໂທມາເດີ ເບິ່ງ ວ່າຊິໄປກ່ອນຊັ້ນນະ ໃຫ້ບ່າວແສນຄຸຍໂທລະສັບກ່ອນພີ່ນ້ອງເອີຍ ວ່າຊິລົມກັບເພິ່ນ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນຕອນທ່ຽງ ກະທາງເຮົາກະຍັງບໍ່ໄດ້ກັບຢູ່ພີ່ນ້ອງ ຖ່າຍຄລິບນີ້ແລ້ວຈັ່ງຊິອອກໄປຫາກິນເຂົ້າກິນນ້ຳກ່ອນ ບາດນີ້ມັນເລີ່ມສວາຍພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍ ແດດ ແດດແທ້ໆ ຈົນວ່າເຈັບຕາປາບໆ ພີ່ນ້ອງເອີຍ. ມາເບິ່ງສຽງນ້ອງຕຸກດັງກະແຈ້ງ ມາເບິ່ງກ່ອນ ນ້ອງຕຸກຮ້ອງກວ້າງໆ ເພິ່ນເປັນແນວໃດ? ສະບາຍດີ. ເອົ້າ ບ່າວແອນມາແລ້ວບໍ່ດຽວນີ້? ສຳຫຼວດງານໄດ ຮຽບຮ້ອຍລະ ຮຽບຮ້ອຍ ງາມແຮງ. ປະມານນີ້. ອ້າວ ກຳລັງຊິຫຼີກ. ນ້ອງຕຸກນີ້ເປັນລອບໆແລບໆກັບຂ້ອຍເດີ ຄູ່ມື້ນີ້ເປັນແນວໃດອັນນີ້? ມີຄວາມຜິດເນາະ ແບບມີຄວາມຜິດແນວໃດ? ໜຶ່ງເປັນຫຍັງຕຸກ? ບໍ່ເວົ້ານຳອີກ. ເອົາ ສະບາຍດີແມ່ຕູ້ປັນ. ສະບາຍດີ. ໄປຈັ່ງໃດມາຈັ່ງໃດ ຄືມານັ່ງຢູ່ນີ້ມື້ນີ້? ເອີ ມາຫຼິ້ນແລ້ວຍ່າເອີຍ. ໂອ້ ມາຫຼິ້ນນຳລູກນຳຫຼານ ລູກລ້ຽງພິກມາໃຫ້ເພື່ອນກັບໝາກຫຸ່ງ. ວ້າວ ຄືໃຈດີແທ້. ເອີ ບັດຍາມລູກຫຼານໄດ້ ລູກຫຼານກໍຍັງໃຫ້ກິນນຳ. ເອີ ກໍເລີຍໃຈດີ. ຕັ້ງແຕ່ເປັນຈັ່ງໃດຄືຊຸດໂຊມແທ້ບາດນີ້? ເມື່ອຍ ເມື່ອຍອີກແລ້ວ. ເອີຍ ຊ່າງເປັນເລັກຄົນນ້ອຍ ຢູ່ໃສຄົນນ້ອຍຄືບໍ່ເຫັນ? ນີ້ຄົນນ້ອຍ. ໂອ້ຍ ເປີດຂີ້ພຸງໄວ້ເຍືອງກ້ອງໃສ່. ເຍືອງເອງເລີຍ ເຍືອງເອງເລີຍ. ໄປເບິ່ງທາງນັ້ນກ່ອນເດີ ເພິ່ນໄດ້ຫຍັງມາສູ່ຊ່າງກິນຕອນທ່ຽງນີ້. ປໍດ ສະບາຍດີນ້ອງຖ້ວຍ. ໂອ້ ສະບາຍດີ. ເຮັດຫຍັງອັນນີ້ ເຮັດຫຍັງອັນນີ້? ຊີ້ນໝູ. ໂອ້ ຍ່າງໝູກິນຕອນທ່ຽງ. ລະຊິລາບ ຊິເຮັດນ້ຳຕົກບໍ? ແມ່ນ. ໂອ້ ເຈົ້າມີນ້ຳມັນລະທອດເອົາ ມັນຈັ່ງສຸກໄວ ໄດ້ກິນໄວ. ມັນທອດເບິ່ມໆຄາວດຽວ. ໃຫ້ມັນແຫ້ງໆ. ອໍ ຊອຍ. ຕຸກເປັນຫຍັງຍິ້ມນ້ອຍຍິ້ມໃຫຍ່ຢູ່ນີ້ຮະ? ໄປເລີ່ມຮ້າຍແລ້ວນີ້. ຮະ? ຊິຮ້າຍຫຍັງເຮົາບໍ? ໂຍ ຍິ້ມຢູ່ຫັ້ນ ແຕ່ເກົ່າກໍຮ້າຍ. ເບິ່ງ ເຂົ້າໄປເບິ່ງກັນ. ສະບາຍດີລຸງ. ໂດຍ ໂດຍ. ອັນນີ້ກໍຖຽງກັນແທ້ນີ້. ໂອ້ ພາແຕ່ປາກກັບບໍ່ມີ. ຮ້າຍຊ່າງແປະບໍ່? ໂດຍ ຮ້າຍໃຫ້ເຂົາ ບໍ່ໄດ້ຮ້າຍເພິ່ນ ສົ່ງເພິ່ນເກືອບໄປເກືອບມາ ເຂົາປັດຕະຫຼອດເທື່ອ. ບໍ່ ອັນໃຫ້ລາວນັ່ງລະຈັບແກ່ແຂ້ງລາວເຊັດໂລດ. ເອົາ ອັນ ນີ້ມາລອງດູຫວາ? ບໍ່ແລ້ວ ໃຫ້ເຈົ້າມາ ເພິ່ນຊິລອງດູ. ບໍ່ ບໍ່ ຂ້ອຍມັນບໍ່ແມ່ນແນວຊິເຊັດ ສົ່ງຂ້ອຍເປື້ອນຢູ່ແລ້ວ. ຊິເຮັດກິນຊ່ອຍນ້ອງຖ້ວຍທອງບໍ່ຕຸກເດີ? ຢ່າເຮັດແນວນັ້ນ. ຍັງຕີໝາລະ. ເປັນຫຍັງອີກແຫຼະຫື? ເປັນຫຍັງນໍບາດນີ້? ຮະ? ຢ່າມັນຈິ້ມ. ໃຫ້ມັນສຸກກ່ອນ. ໃຈຮ້ອນກວ່າໄຟນະດຽວນີ້. ໃຈຮ້ອນກວ່າໄຟແລ້ວ. ແມ່ນແລ້ວ. ອັນນີ້ຕົ້ມປາມື້ໃດອັນນີ້? ເຊົ້ານີ້. ອໍ ຍັງບໍ່ເກືອຢູ່. ບ່າວແອນເປັນແນວໃດຈັ່ງໄປຊື້ອາຫານການກິນມາໃຫ້ຊ່າງສວາຍແທ້ມື້ນີ້? ຫາກັນແລ້ວວຽກ ຊິຂົ້ວຂອງບໍ່ນີ້ນະ. ເຈົ້າກໍເຮັດວຽກບໍ່ດຽວນີ້? ປີ້ງເບິດແລ້ວບໍ່ນີ້? ອ້າງວ່າຕົວເອງຊື້ມາແລ້ວສັ່ງເອົາ ສັ່ງເອົາບໍ່ດຽວນີ້? ນ້ອງຢາກເຮັດຫຍັງກໍເຮັດແລ້ວ. ສະບາຍດີ ລືມສະບາຍດີແນ່. ບໍ່ ທາງນັ້ນວ່າຢາກຕົ້ມວ່ານະ ທາງນີ້ວ່າຢາກປີ້ງ ມັນເລີຍຂັດກັນດຽວນີ້ນະ. ເລີຍຖາມວ່າປີ້ງເບິດບໍ່ນະ. ມືບາດ ຖາມມາວ່າ ວ່າແນວໃດບັດນີ້? ເປັນແນວໃດຄືໄປຊື້ຊີ້ນໝູມາສູ່ຊ່າງສວາຍແທ້? ເພິ່ນວ່າຢາກເຂົ້າ ກໍເລີຍໄປຊື້ສວາຍ. ໄປສວາຍໂພດ ເຫັນວ່າຈົນບ່າຍໂມງ. ເອີຍ 12 ໂມງ 1 ນາທີ. ຄ່ຳຊິເມືອຊ່າງ ມັນສຸກ ມັນສຸກຊ້າເດ້. ນີ້ ໝໍຕຸກນີ້ອາການແປກໆເນາະ. ຄິດຮອດຜົວນະ. ຄິດຮອດຜົວແຮງບໍ່? ແຕ່ຂ້ອຍໄປປະຂາຕັ້ງກ້ອງໃຫ້ໜ້ອຍເນາະ. ຮະ? ຂາຕັ້ງກ້ອງເຮົາ ຕິກກະຕິກ. ເຮົາລົງຫັ້ນເດ້. ເຈົ້າໜາວບໍ່? ເຈົ້າຈັ່ງເປັນໄຂ້. ຮະ? ເລີ່ມພໍຜູກແລ້ວຕຸກເອີຍ. ໂອ້ຍ ຈຶ່ງໜາວເລີຍ. ຕັ້ງແຕ່ວ່າຊິເອົາໄປບຳບັດບໍ່? ກໍຫຍອກນ້ອງຕຸກພີ່ນ້ອງເອີຍ ລາວອາລົມດີແລ້ວ ທຸກມື້ນີ້ກໍດີໃຈນຳລາວ ຕ່າງຈາກເມື່ອກ່ອນ. ເມື່ອກ່ອນນະ ໜ້າກໍບໍ່ສວຍ ຜົມກໍບໍ່ຫວີ. ປາດ ກໍວ່າບາບບໍ່ໂພດ ບາບບໍ່ເອີຍ. ເອົ້າ ອ້າຍຜູ້ເຫັນປະຈຳວ່າຊິບາບອີຫຍັງ ເລື່ອງຈິງ. ເຮົາອາບນ້ຳຢູ່ເຈົ້າກໍ ອາບມື້ນີ້ແລ້ວ. ເຮົາຍັງບໍ່ໄດ້ອາບມື້ນີ້ ຄວາມຈິງເຮົາຍັງບໍ່ອາບນ້ຳມື້ນີ້. ອ້າຍຊິຕົວະພີ່ຊະ ອ້າຍຍັງເຫັນຕະຫຼອດ. ເຈົ້າຂຶ້ນຕຽງນະ. ມັນຫຍັງຕຸ? ຮະ? ມັນແນວໃດກໍດຽວນີ້? ເພິ່ນຊື່ແນວໃດ ຜູ້ເສື້ອສີຟ້ານະ ສີຂຽວນະ? ຮະ? ຊື່ແນວໃດ ຜູ້ເສື້ອສີຂຽວນະ? ຊ່າງແປະ. ດ້ວຍລູກມຶງນີ້ເອົາໄວ້. ຮະ? ຜູ້ເສື້ອສີຂຽວນີ້ນະ ຊື່ແນວໃດກໍ? ລູກແປະ. ຊ່າງແປະ. ລຸງ ນ້ອງຕຸກເວົ້າວ່າເປັນຊ່າງແປະ ແມ່ນອີ່ຫຼີບໍ່ເຈົ້ານະ? ເວົ້າໄປທົ່ວ ຖາມວ່າລຸງເສື້ອຂຽວຊື່ໃດ ວ່າຊ່າງແປະ. ໂອ້ ບໍ່ຈັກຮອດອັນລຸງແກ້ວ. ຊື່ພໍ່ແກ້ວ ພໍ່ເຖົ້າແກ້ວ. ບໍ່ຫາຮອດນ້ອງມັນກະແຕ. ຮະ? ບໍ່ຈັກຊື່ລຸງແກ້ວວ່າຊ່າງແປະ ເຮົາວ່າ. ຊ່າງແປະ ນ້ອງຕຸກນະ ຊ່າງແປະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຕອນທ່ຽງ ຕຽມເຮັດກິນເຮັດຢູ່ ກະຊ່າງເພິ່ນກະຊິເກັບງານ. ທາງນອກນີ້ໄດ້ຕິດບໍ່ມື້ນີ້? ບໍ່ໄດ້ຕິດ ຕິດຢູ່ທາງໃນ. ຕິດທາງໃນ. ອັນນີ້ບໍ່ ກົກບັກຫຸ່ງ ອັນແມ່ຕູ້ປັນລົງມານະ. ຫາຊັກໄວ້ເດີນ້ອງແປ ຕອນແລງນະ ແດດອ່ອນນະ. ອີຫຍັງນະ? ເທື່ອໄດ້ກິນໝາກຍ້ອນກໍເປັນໄດ໋. ພິກແມ່ນ້ອງກະຕຸກ ເຈົ້າບໍ່ ນີ້ໆ ເຈົ້າບໍ່ອັນພັບຕົວນີ້ລົງແລ້ວກໍປີ້ນລະ. ຕ້ອງບໍ່ຈັກຮອດວິທີການປີ້ນນ້ອງຕຸກນະ. ຄິ້ວມັນຍັງອັນນີ້ເອົາອອກກ່ອນນະ. ເອົາຫຍັງລະ? ຢາງບໍ່? ເອົາຢາງໃສ່ນຳ. ບອກ ບໍ່ຕ້ອງເຄຍອອກ ໄຟມັນແຮງ ມັນຊິໄໝ້. ໄໝ້ຢູ່ແລ້ວບາດນີ້ ກິນນີ້ມັນພໍດີຢູ່ແລ້ວ ເພິ່ນບັດຈືນພີ່ສັງອັນນີ້. ນີ້ ຢາງກໍຢາງ ຢາງທີ່ຕົດເບາະ. ນີ້ຂອງເຮົາກິນເລີຍ. ເພິ່ນເຮັດກິນແລ້ວ ເລີຍ ກິນແລ້ວແລ້ວ ເພາະວ່າປີ້ງຢາງສຳລາເດ້. ມັນໃໝ້ແລ້ວນີ້ນະ. ເຈົ້າບອກໃຜ? ບອກໃຜວ່າມັນໃໝ້ແລ້ວນະ? ບອກບ່າວແອນບໍ່? ຖ້າຜູ້ເຊເວັ່ນອີກເນາະ. ເອົາແລ້ວ ຄົນມັນຫຼໍ່ເນາະ ບໍ່ວ່າດອກ. ຂ້ອຍຍັງໄດ້ສາມສີ່ຄົນເນາະ. ຮະ? ເອົາບໍ່? ວ່າສະເພາະຍັງໄດ້ສາມສີ່ຄົນວ່າ. ລ້ຽງໄວ້ຄົນລະຂວດນະ. ເມຍລາວເບິ່ງຄລິບໃດ ແປະເອີຍ. ຮະ? ເມຍລາວເບິ່ງຄລິບໃດ. ບໍ່ ເອົາ ເປີດສາມສີ່ຄົນກໍເຮົານັ່ງມານີ້ຈັກຄົນ. ບ່າວແອນ ມານັ່ງໃກ້ນ້ອງຕຸກແດ່ ຂ້ອຍມີແນວຊິຖາມເຈົ້າ. ບໍ່ໄດ້ຖາມແບບນັ້ນແລ້ວ ໃຜຊິໄປຖາມແບບນັ້ນ. ຂ້ອຍມີວຽກຈັກໜ້ອຍແລ້ວ. ເນາະ ເອົາ ສະບາຍດີ ສະບາຍດີ. ຄລິບເກົ່າບໍ່ນີ້? ແມ່ນໆໆ. ເອົາ ນັ່ງຊິ ຂໍອະນຸຍາດນັ່ງຊິ ເດີ. ນັ່ງໂລດ ນັ່ງໂລດ ນັ່ງແກບກໍໄດ້. ບໍ່ແລ້ວ. ມື້ໃດຊິໄປອອກລົດນະ? ຄືເຫັນໄປອັນຖາມລາຄາລະຫຍັງແລ້ວ ຂ້ອຍເບິ່ງຄລິບເຈົ້ານະ. ເງິນຂ້ອຍຍັງບໍ່ພໍ 700,000 ບາດ. ລາຄາລົດ ລາຄາລົດເທົ່າໃດ? ລາຄາລົດ 700,000 ປາຍ. 705,000 ບໍ່? ແມ່ນ ເງິນຂ້ອຍມີແຕ່ 5,000 ບາດເດ້. ໂອ້ຍ ເວົ້າ ຂາດຢູ່ 5,000 ບາດ. ເຈົ້າ ຂາດຢູ່ ຂ້ອຍມີຢູ່ 5,000 ບາດ ຂາດຢູ່ 700,000 ເດ້ນີ້. ຂາດຢູ່ 700,000. ເຈົ້າໄປເບິ່ງລົດບາດນີ້. ແມ່ນ. ໂອ້ ຂ້ອຍເຫັນໝູ່ຄູ່ໄດ້ລົດໃຫຍ່ແທ້ ວ່າຫັ້ນນະ. ສະແດງວ່າຍັງອີກບໍ່ຫຼາຍຊະເນາະ. ຍັງຂາດ ຍັງເຄິ່ງທາງແລ້ວ ຈັ່ງໄປເບິ່ງເພິ່ນວ່າເນາະ. ບໍ່ນະ ມັນກໍກາຍທາງແລ້ວ ເວົ້າເຄິ່ງຊື່ໆ ໃຜຊິກ້າໄປເບິ່ງລົດ. ຄັນແມ່ນອ້າຍໄດ້ລົດມາກໍຊິຂຶ້ນນຳບໍ່ນ້ອງຕຸກ? ບໍ່ແມ່ນ ບໍ່ຂຶ້ນ. ບໍ່ເອົາເນາະ. ເອົາຢູ່. ດີຫຼາຍ ດີຫຼາຍ. ວ່າ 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 ຢ່າລືມໃຫ້ຂ້ອຍພາໄປເດີ ມື້ໄປເອົາເດີ ຂ້ອຍຊິເອົາເປີເຊັນນຳ. ມື້ໜຶ່ງບໍ່? ຢ່າລືມເດີ ຝາກ ບໍ່ ຂ້ອຍຊິເອົານຳແຕ່ 2,000 ກາຍຫັ້ນ 8,000 ເອົາມາໃຫ້ຂ້ອຍ. ແມ່ນ. ໄປສະຫຼອງກັນໃຫຍ່ໆເລີຍເຮົາ. ແລ້ວແຕ່ເຈົ້າດອກ. ມີເມົາ ເຈົ້າ ມື້ໃດລະຕົກລົງ? ວ້າວ ແຄ່ໄປເບິ່ງຊື່ ແຕ່ບໍ່ຮູ້ຈັກວ່າຍາມໃດ. ນອກຈາກຂ້ອຍຖືກລອດຕະລີມື້ແລງກໍໄປເລີຍ. ໂອ້ ຄົນເຮົາຄັນບໍ່ຕຽມຊິເອົາ ບໍ່ມີໄປເບິ່ງດອກເນາະ. ແມ່ນບໍ່ ບໍ່ ບໍ່ອີ່ຫຼີເດ້ ນັ້ນຄືໄພໂລດ. ເຈົ້າແຮ່ງເຕັກແລ້ວໄປເບິ່ງແລ້ວ. ເບິ່ງຊື່ໆເນາະ ນ້ອງຕຸກ ໃຜຢາກໄປຈັກໄດ້ເນາະ. ນ້ອງຕຸກ ອັນດີໃຈນຳອ້າຍແອນບໍ່? ດີໃຈບໍ່? ອັນເດ ເອົາອອກລຸ້ນໃດບໍ່ແອນ ວ່າແລ້ວກໍຖາມໄປເລີຍ. ຖາມມັນ ບໍ່ຄັນມີ ຖາມເດີ ເຮີ້ຍ ມັນໄປເບິ່ງຊື່ ໃຜຈະໄປອອກ. ຖາມເດີ. ຂ້ອຍເຫັນເຈົ້າໄປເບິ່ງຣີໂວໄດ໋ ບໍ່ແມ່ນໄດ໋ທຳມະດາຫະ. ຣີໂວຄືລົດເຈົ້າ ລົດງາມຄືລົດເຈົ້ານັ້ນແຫຼະ. ໂອ້ໂຫ ທຳມະດາເດີບໍ່ແອນນະ. ເອົາ ດີໃຈນຳ ດີໃຈນຳ. ໂອ້ ຍ ຂໍໃຫ້ໄດ້ ຮຽບຮ້ອຍແລ້ວ ລ້ຽງຮ້ອຍເອີ ແມ່ ສອງຄົນນີ້ລ້ຽງຮຽບຮ້ອຍຄົນລະຂວດ. ກໍຜູ້ຊິຊື້ລົດພຸ້ນແຫຼ້ວລ້ຽງ. ວ້າວ ຂ້ອຍພັດບໍ່ໄດ້ຊື້ລົດ. ຈັບມືແລ້ວລ້ຽງ ຈັບມືເລີຍເນາະ. ຊ່າງຫຍັງຊື່ອັນຖືໝວກຂຽວນີ້ຕຸກ? ຮະ? ລືມແລ້ວ. ຫາບໍ່ຮູ້ບາດນີ້. ນີ້ ບ່າວຖ້ວຍກັບບ່າວຫຍັງນະ? ຮູ້ຈັກຜູ້ດຽວເທົ່ານັ້ນ. ເປັນໄດຄືຮູ້ຈັກຜູ້ດຽວເທົ່ານັ້ນ? ບໍ່ຫຼົງຊື່ແລ້ວເດ້. ບໍ່ຫຼົງ ຈຳຂຶ້ນໃຈ. ນະ ເຈົ້າບໍ່ຢ້ານອັນຜົວເຈົ້າຮ້າຍບໍ່ ຈຳຊື່ແບບຄົນແບບນັ້ນໄດ້? ເອົາ ຈຳຕິເນາະ. ເພິ່ນເຂີນໄດ໋ ຄັນເວົ້າແບບນີ້ນະ ເນາະ. ໄປແລ້ວເນາະ ແບບບິດ ແບບບິດເອົາຫຼ້າວ ເອົາຫຼ້າວແລ້ວໄດ້ ຢ່າຄິດອັນນັ້ນ ຄະລຳນະ. ເຈົ້າ ເກັບນີ້ໃຫ້ບໍ່? ເຈົ້າບໍ່ຢ້ານຜົວເຈົ້າເບິ່ງຄລິບບໍ່ນ້ອງຕຸກ? ຮະ? ອໍ ພີ່ນ້ອງເອີຍ ນ້ອງຕຸກນີ້ ຢູ່ນານໄປລາວກໍສະບາຍໃຈຂຶ້ນ ບໍ່ແມ່ນຫຍັງດອກພີ່ນ້ອງເອີຍ ລາວກໍເລີຍຢ່າໄຫ້. ມື້ນັ້ນຍັງໄຫ້ເກືອບຈະດິນຊາຍຢູ່. ໂອ້ຍ ບໍ່ໝົດນີ້ ໂອ້ຍ ເຈົ້ານີ້ ຈອບເຜົາແຕ່ນ້ອງຕຸກເດ້. ຈອບໄວ້ ໂອ້ ແຕ່ເຮົາຄົນດຽວນີ້ບໍ່ໝົດນະ. ອ້າຍຫຍອກແດ່ ເຈົ້າກັນນ້ອຍກັນໝູ່. ເອົາ ຜົວເຮົາມາເຮີ້ຍ ເຮົາເມືອ ໄປ ໄປເມືອຕ້ອນຜົວ. ຂ້ອຍເມືອກ່ອນບໍ່ເດີ. ໄປ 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 ຜົວ ມາແລ້ວບໍ່ ຜົວເຈົ້ານັ້ນຊິໄຫ້ບາດນີ້ ເຈົ້ານານເມືອຕ້ອນ. ໂດຍ ຕຸກໆ ອັນນີ້ນະ ໄວ້ດີໆ ໃນນີ້ນະ. ເອົາ ເອົາ ພາກັນ ເຮັດກິນໃຊ່ບໍ່ແອນ ຂ້ອຍອັນນັ້ນກ່ອນເດີ. ບໍ່ກິນເຂົ້ານຳກັນບໍ່? ບໍ່ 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 ຂ້ອຍຊິເມືອແລ້ວກໍເວົ້າ ຕາກໍພໍແຮງແລ້ວ. ຮະ? ມີແກງໜໍ່ໄມ້ຢູ່ເຮືອນວ່າ. ບໍ່ແລ້ວ ຊິເມືອນຳເມຍ ເມຍໂທນຳເນາະ. ແນ່ໆໆ ວ່າແລ້ວ. ເຮີ້ຍ ເມືອຫັ້ນແຫຼະ ຕອນແລງຈັ່ງຊິມາໃໝ່ ຕອນແລງມື້ອື່ນ. ໂອ້ ຕອນແລງມື້ອື່ນພຸ້ນ. ອ້າວ ເຮັດໄດ້ຊະ ຕອນແລງມື້ແລງນະ ຄ່ຳໆ ມື້ນັ້ນເຈົ້າກໍມາ. ເປັນຈັ່ງໃດຈັ່ງຢາກໃຫ້ອ້າຍມາບັດນີ້? ບໍ່ຄຽດອ້າຍບໍ່? ອ້າຍເວົ້າຫຍອກນີ້. ກໍເຫງົາຕິ ຊ່າງກໍຊິເມືອປະແຫຼະ. ບໍ່ມີ ຊ່າງຫຍັງຊິເມືອນະ? ຊ່າງຖ້ວຍ ຊ່າງຖ້ວຍ. ຄືເວົ້າແນວນັ້ນຫວາ ຊ່າງຖ້ວຍ ຊິເມືອແລ້ວບໍ່ດຽວນີ້? ແລ້ວວຽກກ່ອນເນາະ. ເປັນຈັ່ງໃດຈັ່ງ ຄັນຊ່າງອື່ນເມືອໂລດບໍ່ຕຸກ? ຫຶ? ຊ່າງອື່ນນີ້ໃຫ້ເມືອໂລດບໍ່? ເມືອໂລດ ເອົາມາດຳນາຊ່ອຍ. ບໍ່ໃຫ້ເມືອໄດ້ຊ່າງຖ້ວຍນີ້ ເຈົ້າຄືເວົ້າແນວນີ້ຫວາ? ໂອ້ຍ ຕາຍ ຕາຍ. ຊາວນາໃສ່ແວ່ນຢູ່ນີ້. ບໍ່ ບໍ່ ເຊົານາ ຝົນຕົກແຕ່ມື້ແລງນີ້. ເອົາ ພີ່ນ້ອງເອີຍ ທາງເຮົາກະຖືວ່າເຂົ້າໄປຖ່າຍທຳນີ້ກະບໍ່ໄດ້ມີເຈດຕະນາຫຍັງ ພີ່ນ້ອງເອີຍ ຖ່າຍວິຖີຊີວິດຕອນກາງເວັນ ກາງເວັນກ່ອນກິນເຂົ້າທຳມະດາສາມັນເນາະ. ບໍ່ໄດ້ມີປະເດັນອີ່ຫຍັງ. ປະ ໄປທັກທາຍເບິ່ງໝູ່ເພື່ອນທີມງານກ່ອນ. ມາເບິ່ງນີ້ ຂ້ອຍກັບບ່າວແທນປຶກສາກັນຕ້ອງ ສະບາຍດີອີກຄັ້ງເດີ. ແມ່ນຫຍັງບາດນີ້ຄືເຕັມທຶດໆ ອັນນີ້? ເລື່ອງນີ້ຕ້ອງເຖິງນາຍບ້ານ. ເອົາແລະ ບ່າວແຊນຊິມາຫານາຍບ້ານ. ບໍ່ ປຶກສາກັບເພິ່ນ. ຢູ່ຈະຍັງໃຫຍ່ກວ່າ. ໂອ້ຍ ໃບກ້ອງຊື່ກໍໄດ້. ກ້ອງຂ້ອຍນະ ມັນຊິອັນນັ້ນແຫຼະ. ໃບກ້ອງຊື່ກໍບໍ່ໄດ້. ແມ່ນບໍ່? ໂອ້ ຢາກໄດ້ບໍ່ໃບຂັບຂີ່? ເລື່ອງລົດເລື່ອງລາງບໍ່ນີ້? ອັນນັ້ນຄ່າເສຍຫາຍນັ້ນນະ. ຄ່າເສຍຫາຍ. ບໍ່ ເວົ້າດີ ເພິ່ນວ່າເພິ່ນຢາກເບິ່ງໃບອັນເຮັດບົດບັນທຶກ ບົດບັນທຶກເລື່ອງເຮືອນເລື່ອງຊານວ່າ ເຮັດບົດບັນທຶກຫ້າມຂາຍຊີ້ນະ. ໂອ້ ແລ້ວກໍເລີຍເອົາຕົວຢ່າງມາໃຫ້ເພິ່ນວ່າເຮັດແບບນີ້. ຄັນຊັ້ນລະຂ້ອຍສຳພາດບ່າວລິເປັນແນວໃດນີ້? ໄດ້ ເຮັດໃບຊື້ຂາຍດິນໃຜນະບ່າວລິ? ບໍ່ແມ່ນ ບໍ່ໄດ້ແມ່ນໃບຊື້ຂາຍດິນນີ້ນະ ເຮັດເຮືອນໃຫ້ແມ່ເຖົ້າແກ້ວແລ້ວ ແລ້ວລະຊິເຮັດໃບແບບນີ້ນີ້. ນີ້ຄືຂ້ອຍເອົາມານີ້ກໍເອົາມາເປັນຕົວຢ່າງໃຫ້ເບິ່ງວ່າເຮັດແບບນີ້ຫັ້ນນະ. ນີ້ ນີ້ຢູ່ນີ້ສາມຫຼັງຢູ່ໃນນີ້ນະ ມີເຮືອນບ່າວສວນ ເຮືອນຕູ້ໂຈຍ ແລ້ວກໍເຮືອນສາວນວນ ຢູ່ໃນສາມຫຼັງ. ມັນເປັນບົດບັນທຶກໄດ້ບໍ່ບອດ? ບົດບັນທຶກທີ່ວ່າເຮົາເຮັດໃຫ້ເພິ່ນແລ້ວ ເຮົາຫ້າມຂາຍ ຫ້າມ ຄືໃຫ້ຢູ່ວ່າຊັ້ນຊະ. ຢູ່ໄດ້ແຕ່ບໍ່ມີສິດຂາຍ. ແມ່ນ ບໍ່ມີສິດຂາຍ. ນີ້ຊອງເງິນຫຍັງຊະນີ້? ຊອງ ອັນນີ້ອັນ ໂອ້ ໃບຂັບຂີ່ ເອກະສານລົດ ໂດຍ ຂ້ອຍກໍຢາກໄດ້ຢູ່ໃບຂັບຂີ່ ເຮັດແນວໃດເລີ່ມຕົ້ນຈາກໃສ? ຮຽນຂັບລົດແລ້ວ. ບໍ່ແລ້ວ ຈະຂັບລົດໄປໄດ້ ເຫັນຢູ່ ຂັບລົດກໍໄປເຊັງເອົາລົດ ໄປເຊັງເອົາ. ຈັກມື້ລະ? ລົດເຮົາເອງເນາະ. ມັນຈະມີວັນ ມື້ວັນ ຢູ່ບ້ານ ຢູ່ເຊໂນກໍມີກັນໄດ໋ ແຕ່ວ່າຂ້ອຍກໍເຮັດຢູ່ສະຫວັນ. ໃຫຍ່ຢູ່ແມ່ນບໍ່ຊະ? ຢູ່ເຊໂນນີ້ໃສຕູ້ ເຂົາບໍ່ໄດ້ເຊັງຢູ່ເຊໂນ. ຢູ່ເຊໂນກໍມີ ສະບຸນເຊັງຢູ່. ມັນເທົ່າໃດ? ເຊັງຢູ່ສະຫວັນຄືເກົ່າແຫຼະ ຢູ່ໂຍທາພຸ້ນ. ຄ່າໄປເຊັງນະ? ແມ່ນ. ຕອນຂ້ອຍເຮັດນະ 2 ລ້ານ 5. ດຽວນີ້ມັນລະດັບ ບໍ່ 3 ລ້ານໄປ. ຂ້ອຍເຮັດ 3 ລ້ານປາຍ ຂ້ອຍເຮັດນະເກືອບ 4 ລ້ານ ທັງກິນກາແຟທັງຫຍັງ. ກໍອົດເອົາແລ້ວກາແຟເນາະ. ມັນຫຼາຍກວ່າຫັ້ນຢູ່ ວ່າຂ້ອຍກໍ ມັນມີນາຍໜ້າເດ້ ເຮົາກໍໃຫ້ເຂົາພາໄປເຮັດເດ້ ເຮົາກໍເສຍເງິນຄ່ານັ້ນຄ່ານີ້ເພິ່ນອີກ. ຄ່າກາແຟເຂົາ. ເຂົ້າອັນນັ້ນ ເຂົ້າໂຮງຮຽນ ສົ່ງຊື່ເຂົ້າໂຮງຮຽນເຂົາໂລດ. ບໍ່ ອັນບໍ່ຈິດໄປແລ້ວວ່າຊະ ບໍ່ຈິດບອກໃຫ້ຖ້າໄປມື້ໃດຊວນແດ່ນະ. ຍັງຫັ້ນແຫຼະ ບໍ່ຈິດກໍຍັງບໍ່ໄດ້ໄປ. ໄດ້ໄປໄດ້ຢູ່ນີ້ເນາະ. ເອີຍ ຕົວມັນເບິດອາຍຸນີ້ ກໍຊິເອົາ ໄປມື້ໃດພັກອັນຄູ່ມື້ ເພິ່ນຮ້າຍຄູ່ມື້ຍ້ອນ ບໍ່ມີໃບຂັບຂີ່ ບໍ່ມີໃບຂັບຂີ່. ອີກຢ່າງໂຕມັນສຳຄັນກໍເລື່ອງເງິນເລື່ອງຄຳນີ້ແຫຼະ. ເຈົ້າໄປຊອກຫາກົກມັນກ່ອນ ໄລ່ໄປ ໄປປຸງໃບ ຂີ່ລົດໄລ່ເຈົ້າ. ບໍ່ແມ່ນ ລົດໄລ່ອັນລົດໃຫຍ່ນະ. ແມ່ນບໍ່? ແລ່ນບ້ານຈຳແຈ້ງ. ເວົ້າແລ້ວຕົກໃຈກະເນາະ. ມີດ່ານບໍ່? ມີແລ້ວ. ເອົາແລ້ວ ໄລ່ບໍ່ແຊນບໍ່? ບໍ່ມີ. ໄລ່ລົດເຖື່ອນບໍ່ຈັກ. ຮະ? ລົດບໍ່ຈອດບໍ່ຈັກເນາະ. ເອີຍ ຢ້ານບໍ່ຈອດ ຢ້ານຜ່າດ່ານນະ. ແມ່ນໆໆ ແລ້ວເຫັນຢູ່ ກໍເຫັນຢູ່. ຄືວ່າຕອນນັ້ນນະ ແລ້ວລະ ຍັງຢູ່ຫັ້ນຢູ່ໃດ໋. ກໍມັນມີບໍ່ນີ້? ໂອ້ ເຈົ້າວ່າເກຍລົດຄັນສີດຳ ຄັນສີດຳນັ້ນ ໂອ້ ລີໂວ້ຄັນສີດຳ. ເຂົາຈັບບໍ່? ຜູ້ຍິງແມ່ນນະ. ຜູ້ຍິງ ຜູ້ຍິງ ເຂົາຈັບເລີຍ. ບໍ່ ນຶກມາເຈົ້າແຫກດ່ານເດ້. ແຫກດ່ານກໍຕາມເນາະ ທຳມະດາບໍ່ໄດ້ ພວກຂີ່ລົດດິບເນາະ. ໂອ້ ເພິ່ນກໍ ເພິ່ນກີ້ນີ້ເພິ່ນບໍ່ໄດ້ຂໍກີ້ນີ້ ເພິ່ນບອກໃຫ້ໄປເລີຍວ່າຊັ້ນ. ໃຫ້ໄປເຈົ້ານະ ເນາະ ເອີຍດິ. ໂດຍ ແມ່ນເຫັນບ່າວທາລີບໍ່ຈັກ. ບໍ່ແລ້ວ ເພິ່ນສຽກແວ່ນແລ້ວເຫັນເພິ່ນ ໂອ້ ໂຫດແທ້ນີ້ ເຈົ້າພໍ່ມາເພຍເດີນີ້ ເພິ່ນຊິວ່າ ໄປເຊັງເອົາເດີ. ບໍ່ເຊັງກໍຄືວ່າແລ້ວ ເຮົາກໍຮູ້ໆກັນຢູ່ເນາະ ໃຫ້ເປັນໃນຫັ້ນແຫຼະ ໃຫ້ເພິ່ນອົດເອົາ ເພາະວ່າ ເອົາເບິ່ງຊື່ມັນກ່ອນ ຈົກອອກມາ ຂຸດອອກມາຊິໄດ້ໂລດ ເອົ້າ ແຮງເດ້ ເຮຍເປັນທີ່ຮຽບຮ້ອຍ ເອີ ເພິ່ນລັກເອົາແລ້ວ ຂ້ອຍບໍ່ປືດໃຫ້ຄົນເບິ່ງດອກ ຂ້ອຍຊິລັກເບິ່ງ ບ່າວແສນມີເມຍນ້ອຍໜຶ່ງຄົນ ຂຽນໄວ້ໃຫ້ຫຍັງຫັ້ນນະ ເຮີ້ຍ ໃຊ້ໜັງສືແຂງມັນນະ ຮະ ເຮີ້ຍ ໂອ້ຍ ບໍ່ມີລຸ້ນກ່ອນບໍ່ມີໃດ ແຕ່ລຸ້ນ ມັນຈະມີລຸ້ນຫຼັງນີ້ ລຸ້ນສະແກນນະ ຊັ້ນນະ ຄລິບນີ້ມັນກໍຄືຍືດຍາວພໍສົມຄວນເນາະ ຂ້ອຍວ່ານະ ຄືຊິໄດ້ເວລາຈົບຄລິບແລ້ວ ອໍ ເນາະ ໂດຍ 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 ເພາະວ່າ FC ເພິ່ນກະຊິວ່າ ໂຢ ເປັນຈັ່ງໃດຄືນານຈົບແທ້ ເພິ່ນວ່າ ເພື່ອ ວ່າກັນໄປເລື້ອຍໆຕິ ອ້າວ ບໍ່ໄດ້ໃດເນາະ ຕ້ອງເອົາຕາມສົມມາພາຄວນເນາະ ແລ້ວອອກມາຫຼາຍຄົນ ເອີ ໃຫ້ເບິ່ງນະ ເອົາ ສຳລັບຄລິບນີ້ກໍໄດ້ ສະບາຍດີເລີຍເນາະ ໃຫ້ບ່າວແສນຈົບຄລິບໃຫ້ເລີຍແລ້ວກັນ ສະບາຍດີບ່າວແສນ ສະບາຍດີ ເບົາລີພ້ອມ ສະບາຍດີ ນີ້ແຫຼະ ນັ່ງລົມກັນ ລຸງແກ້ວພ້ອມ ສະບາຍດີ.